ແລະ ຫຼັງຈາກທີ່ຮ້ານຄ້າແພັກເຄື່ອງໃຫ້ເຮົາແລ້ວເນາະ ມັນກໍຈະຄິດໄລ່ຄ່າສິນຄ້າໃຫ້ເຮົາທັນທີ ເພາະວ່າຮ້ານຄ້າຢືນຢັນແລ້ວວ່າເຄື່ອງນັ້ນມີ ແລ້ວກໍແພັກໃຫ້ລຽບຮ້ອຍແລ້ວ. ແຕ່ວ່າຄັນຖ້າຄ່າເຄື່ອງນັ້ນກາຍ ມັນກໍຈະເປັນສີແດງໆຊີ້ເນາະ ມັນກໍຈະເຕືອນບອກວ່າເຖິງເພດານແລ້ວເດີ ໃຫ້ໄປຈ່າຍຄ່າສິນຄ້າກ່ອນ ເພາະວ່າເຮົາຈະບໍ່ສາມາດເປີດການໄລຟ໌ສົດ, ບໍ່ສາມາດເປີດຮ້ານຄ້າອອນລາຍ ແລະ ກໍບໍ່ສາມາດສ້າງອໍເດີໃໝ່ໄດ້. ແລ້ວກໍຈະມີແຊັດຈາກຮ້ານຄ້າເຕືອນເຮົາຕະຫຼອດເນາະ ເວລາທີ່ວ່າມີຍອດຕິດໜີ້ທີ່ວ່າເກີນເຄຣດິດຂອງເຮົາແລ້ວເນາະ. ແລ້ວເຮົາຈະຈ່າຍເງິນແນວໃດ? ເຂົ້າໄປທີ່ບ່ອນແຈ້ງເຕືອນນີ້ໄດ້ເລີຍ ຫຼືວ່າຈະເຂົ້າມາຢູ່ທີ່ການຈ່າຍເງິນກໍໄດ້ເນາະ ນີ້ ການຊຳລະນີ້ເລີຍ. ມັນກໍຈະເຂົ້າມາໜ້ານີ້ ໃຫ້ເຮົາຈ່າຍເງິນ. ວິທີການຈ່າຍເງິນກໍຄືເຂົ້າໄປຢູ່ໃນ ໄປເບິ່ງ QR ກ່ອນເນາະ ນີ້ QR ຮ້ານ QR ຮ້ານສາມາດດາວໂຫຼດມາໄດ້ເລີຍ. ຫຼັງຈາກທີ່ເຮົາຈ່າຍເງິນລຽບຮ້ອຍແລ້ວເນາະ ໃຫ້ເຮົາມາກົດເຂົ້າມາບ່ອນຈ່າຍເງິນນີ້ເນາະ ການຈ່າຍເງິນນີ້ ນີ້ ບ່ອນນີ້ເລີຍ ແລ້ວກໍເລືອກສະລິບມາ. ສົມມຸດວ່າຂ້ອຍເອົາຕົວນີ້ເນາະ ໂອເຄ ເອົາຕົວນີ້ ແລ້ວຂ້ອຍກໍຈະພິມຈຳນວນເງິນ ຈຳນວນເງິນທີ່ວ່າຕິດໜີ້ເທົ່າໃດ 570,000 ກີບ 570,000 ກີບ. ໂອເຄ ກົດຈ່າຍເງິນໄປເລີຍ ສົ່ງສະລິບໄປ. ຕົວນີ້ຕົວແທນບໍ່ສາມາດສົ່ງສະລິບໂອນເງິນທີ່ວ່າບໍ່ຖືກໄດ້ເນາະ ເພາະວ່າມັນຈະມີ AI ກວດສອບໃຫ້ຈຳນວນເງິນບໍ່ກົງກັນເນາະ. ພວກເຮົາຕ້ອງອັບໂຫຼດຈຳນວນເງິນທີ່ວ່າຕົງກັນ ແລ້ວກໍສະລິບທີ່ວ່າຖືກຕ້ອງເນາະ ເພາະວ່າທຸກການໂອນເງິນຂອງເຮົາ ຫຼືວ່າທຸກຮູບທີ່ວ່າອັບໂຫຼດເຂົ້າໄປນະ AI ຈະກວດສອບທັງໝົດເນາະ ຕ້ອງຖືກຕ້ອງເທົ່ານັ້ນ. ຄັນຖ້າບໍ່ຖືກຕ້ອງກໍບໍ່ສາມາດທຳການຈ່າຍເງິນໄດ້ເນາະ. ຫຼັງຈາກຈ່າຍເງິນໄປແລ້ວເນາະ ມັນກໍຈະຂຶ້ນຢູ່ບ່ອນນີ້ໃຫ້ເຮົາເຫັນວ່າເປັນສະຖານະຖ້າຮ້ານຄ້າກວດສອບ. ຄັນຖ້າຮ້ານຄ້າກວດສອບແລ້ວ ມັນກໍຈະອະນຸມັດໃຫ້ເຮົາ ແລ້ວກໍເຮົາກໍຈະສາມາດສັ່ງເຄື່ອງໄດ້ອີກຕື່ມເທື່ອໜຶ່ງ. ມັນຈະເປັນໜ້າຕາຈັ່ງຊີ້ໃຫ້ຮ້ານຄ້າກວດສອບ. ຄັນຖ້າວ່າເຮົາອັບໂຫຼດສະລິບມາບໍ່ຖືກ ມັນກໍຈະເຕືອນຮ້ານຄ້າຈັ່ງຊີ້ເດີ. ບໍ່ສາມາດຕົວະຮ້ານຄ້າໄດ້. ໃຜທີ່ວ່າກຳລັງອັບໂຫຼດມາ ມັນຈະຂຶ້ນລໍດຳເນີນການຢູ່ບ່ອນນີ້ເນາະ ແລ້ວມັນກໍຈະເຕືອນພ້ອມວ່າ ເອີຍ ຕົວນີ້ເປັນສະລິບປອມ ສະລິບຕ້ອງສົງໄສ ເຮົາກວດສອບດ່ວນ. ຄັນຖ້າຮ້ານຄ້າກວດສອບແລ້ວມັນບໍ່ຜ່ານ ຮ້ານຄ້າກໍຈະເຂົ້າໄປປະຕິເສດເນາະ. ເຊັ່ນຕົວນີ້ກຳລັງລໍດຳເນີນການຢູ່ ຮ້ານຄ້າກໍສາມາດເຂົ້າປະຕິເສດ ຫຼື ອະນຸມັດໄດ້. ຕົວນີ້ໃນກໍລະນີທີ່ວ່າມັນບໍ່ແມ່ນສະລິບເນາະ ເຂົາເຈົ້າອັບໂຫຼດມາບໍ່ແມ່ນສະລິບເລີຍ ກໍປະຕິເສດ. ໜີ້ຂອງເຮົາກໍຈະບໍ່ຫຼຸດລົງ ແລະ ເຮົາກໍຈະບໍ່ສາມາດສັ່ງເຄື່ອງໄດ້ອີກຕໍ່ໄປ ຈົນກວ່າເຮົາຈະອັບໂຫຼດສະລິບແທ້ ແລ້ວກໍຮ້ານຄ້າອະນຸມັດ ຈຶ່ງຈະສາມາດສັ່ງເຄື່ອງຕໍ່ໄດ້ເນາະ. ອັນນີ້ກໍຄືວິທີການຈ່າຍເງິນ ແລ້ວກໍຮັກສາເຄຣດິດເນາະ. ຄັນຖ້າເຮົາອັບໂຫຼດຮູບທີ່ວ່າບໍ່ຖືກໄປຫຼາຍໆເທື່ອນະ ມັນກໍຈະບລັອກໃຫ້ອັດຕະໂນມັດ ບໍ່ສາມາດສັ່ງເຄື່ອງໄດ້ອີກຕໍ່ໄປ ຈົນກວ່າຮ້ານຈະມາປົດບລັອກໃຫ້ເດີ. ໃຜທີ່ເປັນຕົວແທນກະພະຍາຍາມຮັກສາເຄຣດິດໄວ້ດີໆ. ຄັນຖ້າເຮົາມີຍອດຂາຍທີ່ເພີ່ມຂຶ້ນ ພວກເຮົາກໍຈະມີສ່ວນຫຼຸດເພີ່ມຂຶ້ນ ແລ້ວກະຈະສາມາດຕິດໜີ້ໄດ້ຫຼາຍຂຶ້ນ ຄັນຖ້າເຮົາຂາຍໄດ້ດີຂຶ້ນເນາະ. ໂອເຄ.